ມາລ້ຽງແບ້ກັບລູກຊາຍພີ່ນ້ອງເອີຍ ຢູ່ທົ່ງນາເຮືອ. ບັນຍາກາດ ເພິ່ນບໍ່ໄດ້ເຮັດໄຮ່ເຮັດນາພີ່ນ້ອງ ເປັນບ່ອນລ້ຽງງົວລ້ຽງແບ້ໃສ່ຂ້ອຍລະບາດນີ້. ມື້ນີ້ເດີ່ນກວ້າງໆໜຶ່ງ ເໝາະດີແກ່ການລ້ຽງງົວລ້ຽງແບ້ລ້ຽງຄວາຍນີ້. ມາກໍມາເຫັນໂກດນີ້ພີ່ນ້ອງ ມາເຫັນໂກດກົກ ອັນກົກກຸ້ງ ເປັນຮາງເລີຍນີ້. ແລ້ວກໍຂໍນຳເພິ່ນແລ້ວ ຂໍນຳເຈົ້າຂອງນາເພິ່ນແລ້ວ ແຕ່ວ່າເອົາເມືອບໍ່ໄດ້ ບໍ່ມີຈັກນີ້ວ່າ ຕັດເຄິ່ງນີ້ ແລ້ວກໍໄປຕັດເຄິ່ງນະ ເອົາເມືອປູກຜັກພີ່ນ້ອງ ປູກຜັກບົ່ວ ເຮັດເປັນຮາງຂຶ້ນນະ. ມາເຫັນແລ້ວກໍຢາກໄດ້ຢູ່ພີ້ລະ ທົ່ງນາ ບໍ່ມີປັນຍາເອົາເມືອ ຈະຊິເອົາຟ້າຟັນກໍຄືຊິເປັນມື້ບໍ່ໄດ້ ຈະຊິຂາດ ຍາວເດ້ພີ່ນ້ອງເອີຍ. ພຸ້ນແຫຼະ ຄືຊິແມ່ນໂກດເຂົາເຈົ້າອູດເອົາໜູອັນນີ້ນະ ໂກດກົກກຸ້ງ ໄຟລາມໄຟໄໝ້ແມ່ນລົ້ມ ມາເຫັນເປັນໂຄງເປັນຮາງບາດນີ້ ໂອ້ຍ ເມືອປູກຜັກຈັ່ງຊິຄັກຫຍັງວະ ເອົາມາປູກຜັກບົ່ວເຮັດຮ້ານຂຶ້ນພີ່ນ້ອງ. ຢາກໄດ້ ໃຫ້ແອນດອຍບໍ່ແບກເມືອລູກ ແອນດອຍ ແບກໄມ້ເມືອໄດ້ບໍ່? ຮະ ລູກຊາຍຫຼ້າພັກໂຮງຮຽນພີ່ນ້ອງ ເລີຍມານານຳແມ່ ແບກເອົາມາແຕ່ການກໍແວ່ລົງມາສວນ ແບກເອົາເມືອໄດ້ບໍ່? ບໍ່ໄດ້.